ໂຄງການຫຼຸດຜ່ອນຄວາມສ່ຽງຈາກການຄ້າມະນຸດ ເປັນໂຄງການສະກັດກັ້ນ ແລະ ຕ້ານການຄ້າມະນຸດ ແລະ ສົ່ງເສີມການເຄື່ອນຍ້າຍແຮງງານທີ່ປອດໄພ. ຜ່ານການຈັດຕັ້ງປະຕິບັດໂຄງການທີ່ຜ່ານມາ, ພາກລັດຫຼາຍພາກສ່ວນຍັງບໍ່ທັນມີສື່ສິ່ງພິມວຽກງານຕ້ານການຄ້າມະນຸດແບບປະຈັກຕາ. ເພາະສະນັ້ນ, ໂຄງການຫຼຸດຜ່ອນຄວາມສ່ຽງຈາກການຄ້າມະນຸດ ຈຶ່ງຮ່ວມມືກັບກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຜະລິດສື່ສິ່ງພິມຕ້ານການຄ້າມະນຸດແບບປະຈັກຕາຂຶ້ນ. ສປປ ລາວ ຂອງພວກເຮົາກໍເປັນໜຶ່ງໃນລັດທີ່ໄດ້ໃຫ້ຄວາມສຳຄັນ ແລະ ໃຫ້ການຮ່ວມມືທີ່ດີກັບວຽກງານການຕ້ານການຄ້າມະນຸດຕະຫຼອດມາ. ເພື່ອເປັນການສະເຫຼີມສະຫຼອງວັນສາກົນຕ້ານການຄ້າມະນຸດ, ໂຄງການຫຼຸດຜ່ອນຄວາມສ່ຽງຈາກການຄ້າມະນຸດ ຮ່ວມມືກັບກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຈັດພິທີເປີດນຳໃຊ້ສື່ສິ່ງພິມວຽກງານຕ້ານການຄ້າມະນຸດຂຶ້ນ, ເຊິ່ງປະກອບມີຄວາມຮູ້ພື້ນຖານກ່ຽວກັບຕ້ານການຄ້າມະນຸດ, ຂໍ້ແນະນຳໃນການຊອກວຽກເຮັດງານທຳທີ່ປອດໄພ, ຄວາມຮູ້ພື້ນຖານການສະກັດກັ້ນ ແລະ ຕ້ານການຄ້າມະນຸດໃນຂະແໜງການທ່ອງທ່ຽວ, ຄູ່ມືໂຄສະນາເຜີຍແຜ່ວຽກງານຕ້ານການຄ້າມະນຸດສຳລັບໂທລະໂຄ່ງບ້ານ ແລະ ກາຕູນອານິເມຊັນ. ມີຄວາມຮູ້ສຶກພາກພູມໃຈທີ່ວ່າເປີດເວທີການຄ້າມະນຸດ, ຄວາມຮູ້ສຶກທີ່ດີ ແລະກະດີຕໍ່ສັງຄົມທຸກໆຄົນທີ່ໄດ້ເຂົ້າຮ່ວມ. ຢາກໃຫ້ມີການເປີດເຜີຍແຜ່ແບບນີ້ອອກມາຫຼາຍໆແຫ່ງ. ນ້ອງມີຄວາມຮູ້ສຶກດີໃຈເນາະ ແລ້ວກະແບບວ່າງານນີ້ເຮັດໃຫ້ນ້ອງຮູ້ສຶກວ່າເຮົາຕ້ອງຊອກຫາຂໍ້ມູນແນວໃດ ເພື່ອບໍ່ໃຫ້ຖືກຕົວະໄປໃນການຄ້າມະນຸດເນາະ ແລ້ວກະຮູ້ສຶກດີໃຈ ແລ້ວກະພູມໃຈຫຼາຍ. ໂດຍນ້ອງຢາກໃຫ້ໃນອະນາຄົດຢາກໃຫ້ມີງານແບບນີ້ ເພາະວ່າຈະໄດ້ໃຫ້ສຶກສາ ແລ້ວກະໃຫ້ຄວາມຮູ້ແບບວ່ານຳໄປໃຊ້ເພື່ອລະປ້ອງກັນຕົວເອງເນາະ ເພື່ອບໍ່ໃຫ້ຖືກຕົວະໄປ. ນ້ອງຈະເອົາຄວາມຮູ້ທີ່ໄດ້ຮຽນມານີ້ເນາະ ທີ່ເອົາໄປເຜີຍແຜ່ໃນໂຮງຮຽນ ແລ້ວກະຄອບຄົວ ແລ້ວກະໝູ່ເພື່ອນ ແລ້ວກະຄົນໃນຊຸມຊົນ. ນ້ອງຢາກຈະເຕືອນວ່າ ກ່ອນທີ່ຊິເຮັດອີ່ຫຍັງກໍຕ້ອງຊອກຫາຂໍ້ມູນ, ປຶກສາອ້າຍເອື້ອຍນ້ອງ, ພໍ່ແມ່, ຜູ້ໃຫຍ່ທີ່ເພິ່ນໃຫ້ຄຳປຶກສາເຮົາໄດ້. ຂໍ້ທ້າຍນີ້ຢາກຝາກໃຫ້ທຸກຄົນໃຫ້ມີສະຕິລະວັງໂຕ, ມີຄວາມລະມັດລະວັງ. ບາງຄົນທີ່ແປກໜ້າຈະເຂົ້າມາຊັກຊວນການເຮັດວຽກເຮັດງານໄປຕ່າງແຂວງຕ່າງປະເທດ, ຂໍໃຫ້ເບິ່ງດີໆ, ກວດສອບເບິ່ງຂໍ້ມູນທີ່ວ່າໃຫ້ຖືກຕ້ອງຕາມກົດລະບຽບ, ຈະເຮັດວຽກແຫ່ງໃດ, ເຮັດວຽກຢູ່ແຂວງໃດ, ປະເທດໃດ, ໃຫ້ທຸກຄົນໄດ້ມີຄວາມຮຽນຮູ້ ແລະ ມີສະຕິລະວັງໂຕ.